ມື້ນີ້ຈະມາສອນວິທີການສະໝັກແອັບ Alipay ເນາະ. ທຳອິດກະເຂົ້າແອັບ Alipay ເລີຍ ໂຕນີ້ເນາະ. ກົດເຂົ້າໄປ ເຫັນໜ້ານີ້ໃຫ້ກົດເຂົ້າ Sign up ເລີຍ. ຫຼັງຈາກນັ້ນໃຫ້ເລືອກລະຫັດປະເທດເນາະ, ໃຫ້ກົດ ໂຕນີ້ມັນເປັນ China ຢູ່ ໃຫ້ກົດເລືອກເປັນປະເທດລາວ, ເລື່ອນລົງມາຊອກຫາປະເທດລາວເນາະ, ໂຕ L ພຸ້ນແຫຼະ ເລື່ອນລົງມາ L ປະເທດລາວ. ກົດເຂົ້າແລ້ວກໍໃສ່ເບີເຂົ້າໄປເນາະ, ໃສ່ 20 ທາງໜ້າ ແລ້ວກໍໃສ່ເບີເຂົ້າໄປ. ຫຼັງຈາກນັ້ນກົດ Sign up. ແລ້ວກົດ Agree ໄປເລີຍເນາະ. ລໍຖ້າແປັບໜຶ່ງ ລະບົບຈະສົ່ງລະຫັດສີ່ຕົວເລກມາໃຫ້ເຮົາ ຕາມເບີທີ່ເຮົາຄີລົງໄປຫັ້ນແຫຼະເນາະ. ລໍຖ້າແປັບໜຶ່ງ. ຫຼັງຈາກນັ້ນພິມລະຫັດລຽບຮ້ອຍແລ້ວ ຈະເຂົ້າມາໜ້ານີ້ ໃຫ້ກົດ Next Next ໄປເລີຍເນາະ. ກົດ Allow ແລ້ວກົດ Yes ເລີຍເນາະ. ແລ້ວໜ້າຈະເຂົ້າສູ່ການສະໝັກ ຄືວ່າສຳເລັດເນາະ ສ່ຳນີ້ເນາະ. ແລ້ວເຮົາຈະເຂົ້າໄປຕັ້ງຄ່າ ກົດເຂົ້າຮູບຄົນຫັ້ນ ແລ້ວກໍຈະເດ້ງຂຶ້ນໄປ ໃຫ້ກົດໃສ່ບ່ອນລາຍຊື່ຫັ້ນເນາະ ບ່ອນນີ້ເນາະ. ຫຼັງຈາກນັ້ນໃຫ້ກົດໃສ່ Profile and Home Page ເນາະ. ຫຼັງຈາກນັ້ນໃຫ້ໃສ່ຮູບ ເລືອກຮູບໃສ່ເລີຍເນາະ ຮູບຕົວເອງ. ສົມມຸດໃສ່ຮູບນີ້ກໍແລ້ວກັນ. ກົດເຂົ້າໄປ. ຫຼັງຈາກນັ້ນກໍກົດ Back ນະ ແລ້ວເລື່ອນລົງມາລຸ່ມ ກົດ Display More. ຫຼັງຈາກນັ້ນກໍກົດ Add Information ເນາະ Add Personal Information ແລ້ວໃຫ້ກົດເຂົ້າໄປປ່ຽນຊື່ Nickname ຫັ້ນເນາະ ວ່າເຮົາໃສ່ຊື່ຕົວເອງເນາະ. ໂຕນີ້ຫັ້ນໃຫ້ໃສ່ຊື່ຕົວເອງເລີຍ. ແນະນຳວ່າໃຫ້ໃສ່ຊື່ເຈົ້າຂອງເນາະ ໃຫ້ໃສ່ຊື່ຕົວເອງ. ຫຼັງຈາກນັ້ນກໍໄດ້ກົດອອກເນາະ. ກໍຖືວ່າຕັ້ງຄ່າກໍປະມານນີ້ ກົດອອກໄປ.